າມປີຜ່ານເນາະ. ມື້ນີ້ກໍຖືວ່າເປັນກຽດເນາະ ເຮົາໄດ້ມາມ່ວນຊື່ນງານຂອງທ່ານບິນລີ ຊຶ່ງເພິ່ນວ່າໝານ້ອຍອອກລູກ ຊັ້ນເພິ່ນວ່າໃນງານເຮືອນເກົ່າເນາະ. ລ້າງລົດຢູ່ບໍ່? ມາລ້າງລົດຢູ່ບໍ່? ຍັງບໍ່ເປື້ອນແນ່ເນາະ ລ້າງໄປ. ໂອ້ຍ ບິນລີ ນີ້ ເອົາເພງບິນລີມາຮ້ອງໄປ. ເປັນຫຍັງ? ເອົາເພງວີໂກ້. ຂໍໂທດຂໍອະໄພນຳພີ່ນ້ອງພວກເຮົາ ວ່ານັກຮ້ອງຂອງເຮົາກໍຍັງບໍ່ຕຽມພ້ອມເທື່ອເນາະ ຫາເນື້ອຫາຫຍັງຢູ່ເນາະ. ກໍບໍ່ມີຫຍັງຫຼາຍເນາະ ກໍຄືວົງນ້ອງໃໝ່ພວກເຮົາ ໄດ້ຊ້ອມຫຼິ້ນຊ້ອມມ່ວນກັນເນາະ. ຄ່າໂຕບໍ່ແພງເນາະ ເອົາເມົາໜຶ່ງກໍພໍແລ້ວ ວ່າຊັ້ນນະ. ລ້ຽງເຂົ້າພ້ອມເນາະ ເບຍນຳ ນ້ຳກ້ອນຊື້ເອງກໍໄດ້ ວ່າຊັ້ນນະ. ເມົາແລ້ວກໍບໍ່ເປັນຫຍັງ ມາຖິ້ມແມ່ໃນເຄື່ອງ ມື້ອື່ນເຮົາມາເກັບເອົາ ວ່າຊັ້ນ. ເມົາໄວ້ກ່ອນນະ. ເອົາມ່ວນບໍ່ມ່ວນກໍຕ້ອງຟັງນະ ເພາະວ່ານັກເລງເພິ່ນຫຼິ້ນເນາະ ວ່າຊັ້ນ. ບໍ່ຟັງຊິມີເລື່ອງກັນ ທາງເຈົ້າພາບພວກເຮົາຊິມີເລື່ອງກັນນະ ຕ້ອງຟັງ ບໍ່ຟັງນີ້ມີເລື່ອງກັນແທ້ໆ ເພິ່ນວ່າຊັ້ນ. ໂອ້ ບໍ່ມີເລື່ອງ ໄປມຸກໄປ ໄປມຸກໄປ. ໂອ້ຍ ຜັກຕາຍໝົດແລ້ວ. ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ວ່າມາເຮັດງານນອກງານໂຮມ ເຈົ້າພາບພວກເຮົາ ກໍບໍ່ເປັນຫຍັງເນາະ ຖືວ່າມື້ນີ້ກໍເປັນບຸນບ້ານເຮົາເນາະ ມ່ວນຊື່ນນຳກັນເນາະ ພໍ່ແມ່ພີ່ນ້ອງ. ຖືວ່າດີອົກດີໃຈຫຼາຍເນາະ ທີ່ວົງບັກຫຳນ້ອຍພວກເຮົາໄດ້ມາຫຼິ້ນມື້ນີ້. ໄປບ້ານສຸນິດ ຫົວສາຍ ມັນເກັບທ້ອງເກັບໄສ້ເລີຍ ເສຍດາຍ ເພາະວ່າ ຖ້າພ້ອມແລ້ວກໍເລີ່ມເລີຍ.